ໂອເຄ ເຮົາມາທວນຄືນປະມານສອງຫາສາມໂຕກັນ. T ຕົວ T T T ຕົວ C ເດ້ C C ຕົວ S S S ຕົວ Z Z Z ຊີ້ນະ ແລ້ວກະ B R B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  R B R ເປັນ ບ ເນາະ ມັນຈະມີຫຼາຍຄົນທີ່ອອກບໍ່ໄດ້ເທື່ອ ມັນຈະອອກສຽງ ຫຼາຍຄົນ ສ່ວນຫຼາຍ ມັນບໍ່ແມ່ນຫຼາຍຄົນ ບາງຄົນມັນອອກສຽງແບບ B ແລ້ວກະ L ຊີ້ນະ ແບບ ບລ ບລັອກ ເບຣກ ຊີ້ນະ. ໂອເຄ ບ ບຣ ໂອເຄ ເບຣກ ບຣ ເບຣກ ບຣາວ ບຣອກ ບຣິງ ປະມານນີ້. ໂອເຄ ແລ້ວເຮົາ ໂອເຄ ມາຕໍ່ບົດຮຽນທີສອງກັນເລີຍເນາະ ກໍຄື C R ເນາະ. ຖ້າ C ໄປກັບ R ຄື S ບໍ່ S C C ແລ້ວກະ R S R ບໍ່ ຖ້າມັນລວມກັນເຂົ້າແລ້ວ ມັນຈະເປັນແບບໂຕພາສາລາວ ມັນຈະແບບອອກສຽງແບບໂຕ K ແລ້ວກະໂຕ R ນະ ຊີ້ນະ ປະມານ ຄ ຄ ຄ ໂຕ C ແບບ ຄ ຄ ຄ ແລ້ວຄືແບບໂຕ K ຊີ້ນະ ແບບມັນໃສ່ໂຕ R ຄ ຄ ໂອເຄ ມາເລີ່ມກັນ ມັນຈະກຽມວ່າມັນມີປະມານ ໂອເຄ cry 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 crazy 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 crack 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 create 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 cricket cricket cricket. ໂອເຄ ໂອເຄ ເຮົາມາເພີ່ມພາກ speaking ກັນເລີຍ ສຳລັບມືໃໝ່ທີ່ມັນເປັນລະດັບ 0 ລະດັບ A1 ເນາະ ລະດັບແບບເລີ່ມຕົ້ນຊີ້ນະ ກໍຄືໃຫ້ເລີ່ມຕົ້ນງ່າຍໆ ໃຫ້ຈັບເວລາປະມານ 5 ນາທີເນາະ ໜຶ່ງ ສອງ ສາມ ສີ່ ຫ້າ ເຊື່ອວ່າທຸກຄົນມີ 5 ນາທີ ຖ້າຢາກຮຽນພາສາອັງກິດແທ້ໆເນາະ ແບບເລີ່ມຕົ້ນແທ້ໆນະ. ອັນນີ້ບໍ່ວ່າຮອດ B1 B2 ຫຼື C1 ເນາະ ອັນນັ້ນເຂົາເກັ່ງແລ້ວ ແຕ່ຜູ້ທີ່ເລີ່ມຕົ້ນແທ້ໆເນາະ ເລີ່ມຕົ້ນຢ່າງງ່າຍໆ ຈັບເວລາ 5 ນາທີ ແລ້ວກະນັ່ງເນາະ ເຊື່ອທຸກຄົນມີ 5 ນາທີ ຈັບເວລາ 5 ນາທີ ແລ້ວກະນັ່ງ ແລ້ວກະເວົ້າພາສາອັງກິດ ຄືໃຊ້ຄຳສັບງ່າຍໆ ຢ່າງເຊັ່ນ like have can ຊີ້ນະ ຢ່າງເຊັ່ນ I have a book ຈັບເວລາ 5 ນາທີ ສົມມຸດ ອັນນີ້ສົມມຸດເປັນຕົວຈິງເນາະ ຂ້ອຍຈະຈັບເວລາ 5 ນາທີ ຂ້ອຍຈັບໂທລະສັບຕົວນີ້ 5 ນາທີ ໂອເຄ ໄປ ສິ່ງອື່ນຂ້ອຍບໍ່ເຮັດ ຂ້ອຍບໍ່ຟັງສິ່ງນັ້ນ ຂ້ອຍບໍ່ຟັງອີ່ຫຍັງທັງນັ້ນ ຂ້ອຍກໍເລີ່ມ speaking ເນາະ I like cat I have a book I can run ຂ້ອຍສາມາດແລ່ນ I can walk ຂ້ອຍສາມາດຍ່າງ I like red I like black black color I like green and you have to think ແລ້ວກໍຕ້ອງຄິດ ຄິດຍາກກໍແລ້ວແຕ່ ເພາະວ່າຊ່ວງແລກສະໝອງມັນຈະ process ມັນຈະເຮັດງານແບບຊ້າໆ ເພາະວ່າການທີ່ເຮົາເຮັດສິ່ງໃດສິ່ງໜຶ່ງທີ່ແບບມັນເລີ່ມຕົ້ນຫັ້ນນະ ມັນເປັນທຳມະດາຢູ່ແລ້ວເນາະ ເຮົາຄິດຫຍັງບໍ່ອອກ ເຮົາມີແຕ່ຝຶກ ຝຶກ ຝຶກ I like I like ຄິດ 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 I have I have ຂ້ອຍມັກ ຂ້ອຍມັກຫຍັງວະ I like noodle soup ຂ້ອຍມັກກິນເຝີ ຂ້ອຍມັກກິນເຂົ້າປຽກ I like to read ຂ້ອຍມັກອ່ານໜັງສື I have ຂ້ອຍມີຫຍັງໃນຊີວິດຂອງຂ້ອຍ I have a phone I have two phones I have one mother I have two brothers ຂ້ອຍມີອ້າຍສອງຄົນ ຂ້ອຍມີແມ່ຄົນໜຶ່ງ I have five books ຂ້ອຍມີປຶ້ມຫ້າຫົວ I can ຂ້ອຍສາມາດ I can ຂ້ອຍສາມາດ I can think ຂ້ອຍສາມາດຄິດໄດ້ I can cook I can smile ຂ້ອຍສາມາດຍິ້ມໄດ້ ແລ້ວກໍຄິດ ຄິດ ຄິດໄປ ໃຊ້ຄຳສັບທີ່ມັນເບສິກ ເບສິກທີ່ສຸດ ໃຊ້ຄຳສັບທີ່ມັນເບສິກສຸດໆເລີຍ ຈະປະມານນີ້ເນາະ ຫຼືວ່າໃຫ້ແນະນຳກັບຕົນເອງ My name is ຂ້ອຍຊື່ My name is ໄຊສະໝຸດ I am 18 years old ຂ້ອຍໄດ້ອາຍຸ 18 ຂ້ອຍຊື່ໄຊສະໝຸດ I am tall ຂ້ອຍເປັນຄົນສູງ I am handsome ຂ້ອຍເປັນຄົນຫຼໍ່ I am smart ຂ້ອຍເປັນຄົນສະຫຼາດ I go to school every day ຂ້ອຍໄປໂຮງຮຽນທຸກມື້ ຫຼືວ່າຊິອະທິບາຍກ່ຽວກັບສິ່ງທີ່ເຮົາຈະເຮັດມື້ນີ້ ຫຼືວ່າສິ່ງທີ່ເຮົາເຮັດທີ່ຜ່ານມາ ວ່າມື້ນີ້ເຮົາຊິເຮັດຫຍັງປະມານ 5 ນາທີ I will go to school ຂ້ອຍຈະໄປໂຮງຮຽນ I will eat breakfast I will have lunch I will have dinner ແລ້ວຄິດເບສິກ ເບສິກ ສົມມຸດເນາະ ຢູ່ໆ ບາດດຽວເວລາແກ້ງໆ 5 ນາທີໝົດ ຢຸດ ເຈົ້າຢາກຝຶກເຈົ້າກໍຢຸດ ເຈົ້າຢາກຝຶກເຈົ້າກໍຢຸດ ກໍຄືການເຮັດແບບນີ້ກໍຄືເພື່ອວ່າ ຄືຈະເຮັດໃຫ້ເຈົ້າຢາກຝຶກຫຼາຍຂຶ້ນ. ເທື່ອໜ້າ ໂອ້ 5 ນາທີມັນນ້ອຍເກີນໄປ ມື້ອື່ນເຈົ້າກໍຕັ້ງເວລາ 6 ນາທີ ບໍ່ຈຳເປັນຕ້ອງໄປ 10 ບໍ່ຈຳເປັນຕ້ອງໄປ 20 ຈາກ 5 ເປັນ 6 ຈາກ 6 ເປັນ 7 ເພີ່ມໄລຍະເວລາຫຼາຍຂຶ້ນ. ຖ້າການຮຽນຮູ້ມັນສະໜຸກສະໜານ ເຈົ້າເຮັດແນວໃດກໍແລ້ວແຕ່ໃຫ້ຂະບວນການ ໃຫ້ English journey ຂອງເຈົ້າຫັ້ນນະ ໜຶ່ງ ມີຄວາມສົນໃຈ ບໍ່ແມ່ນຕ້ອງສົນໃຈ ກໍຄືແມ່ນຫັ້ນແຫຼະ